ເອົາ ສະບາຍດີອີກຄັ້ງທຸກຄົນ. ໂອ້ ເຮົາຍ່າງມາແຕ່ພຸ້ນ ໂຄດເມື່ອຍເລີຍ. ດຽວໄປເບິ່ງເພິ່ນຈູດບັ້ງໄຟຜຸເນາະ. 19 ໂມງ 00 ເພິ່ນຈູດ. ໂອ້ ຍ່າງມາເພິ່ນເມື່ອຍເລີຍ. ອັນນີ້ 18 ໂມງ 54 ແລ້ວ. ເຮົາເຂົ້າມາແຕ່ທາງເບື້ອງຖະໜົນກຳແພງເມືອງ. ໂອ້ ທັນຢູ່ບໍ່? ທັນໄປຢູ່ທາງໜ້າເວີຍເນາະ. ແລ່ນ ແລ່ນ ແລ່ນ. ເອີຍ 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 ແລ່ນ ແລ່ນ ແລ່ນ. ເພິ່ນຊິຈູດຜຸຫຼາຍໜ້ອຍສ່ຳໃດ ລອງເບິ່ງປີນີ້ເນາະ. ວາງໃດ? ຫ້ອງມາເລີຍແຫຼະ ອ້າຍ ງ່າຍໜ້ອຍນີ້ ດຽວລົງໜ້າແລ້ວກໍປິດ. ອັນນີ້ເຮົາມາດ້ານຫຼັງຂອງພະທາດຫຼວງ. ດຽວເຮົາໄປທາງໜ້າ ທາງນັ້ນເພິ່ນປິ່ນມາເບິ່ງເພິ່ນຈູດ ເພິ່ນຊິຈູດຫຼາຍບໍ່ຜຸ. ໄປຕໍ່ ໄປຕໍ່. ໂອ້ ເຮົາແລ່ນມາແຕ່ທາງອັນສີ່ແຍກໄຟແດງທາດຫຼວງ ໄປຫາໝູ່. ໂອ້ ໄປ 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 ໄປ. ໂອ້ ຄົນຫຼາຍເວີຍ. ຊິທັນຢູ່ບໍ່ເນາະ? ເອົາເນາະ. ໂອ້ ຄົນບໍ່ກະຫຼາຍ. ຄົນບໍ່ກະຫຼາຍ. ວ້າ ເຕັມຢູ່ນີ້. ໂອ້ໂທ້ ເຂົ້າໄປໄດ້ຢູ່ບໍ່? ເລີຍ 20,000. ອັນນີ້ບໍ່ໄດ້ປະມານ. ໂອ້ໂທ້ ຄົນບໍ່ກະຫຼາຍ. ຊຸມເຈົ້າ ຊຸມເຈົ້າ. ໄປ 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 ໄປ. ໂອ້ ທັນຢູ່ບໍ່ເນາະ? ໂອ້ ທາງອອກທາງເຂົ້າໄປ. ໂອ້ ຄົນຫຼາຍ. ໂອ້ໂຍ ໂອ້ໂຍ. ອໍ ໂທ້. ໄປ ໄປ. ອໍ ໂທ້. ຂໍເດີ ກະເປົາທາງຫຼັງ. ຜູ້ຍິງເບື້ອງຂວາ ຜູ້ຊາຍຂ້າງຊ້າຍ. ໃຜມີກະເປົາ ໃຜມີກະເປົາ ເອົາກະເປົາເດີ ກົດກະເປົາເດີ. ໂອເຄ. ເຂົ້າໃຈເດີ. ໂອ້ ທັນຢູ່ ທັນຢູ່. ໂອ້ ຄົນຫຼາຍແຮງເນາະ ເບິ່ງເຂົ້າມາ. ໄປ ໄປ ໂອ້ ຄົນຫຼາຍເລີຍ. ເພິ່ນກຳລັງເທດ ຈັກໜ້ອຍເພິ່ນກະຈູດລະ. ເພິ່ນຂຽນໃສ່ຫັ້ນແມ່ນອັນນ່າ 19 ໂມງ 00 ເນາະ. ໄປ ໄປ ໄປ. ອາຍະ ອາຍະ ໄປທັນຢູ່. ນີ້ຍັງບໍ່ຈູດ. ນອກໄປພະລັດຕະນະໄຕ ໄປຍັງພຸດໄຕແລະບໍວອນພະພຸດທະສາສະໜາ. ໄປຕາມຫຼັງມຸມກ້ອງ. ໂອ້ ຄົນຫຼາຍເນາະ ຫຼາຍທຸກມື້ເລີຍ. ເອົາຫຼາຍແດ່ໜ້ອຍໜຶ່ງເນາະ ເປັນມື້ສຸດທ້າຍ ແລ້ວກະເປັນມື້ຮຽນ ການນຳພັກລັດ ແລ້ວກະມີການຈັດ ບຍ ກິນນຳຫຼິ້ນນຳໝູ່ຢູ່ ສີ່ແຍກໄຟແດງທາດຫຼວງພຸ້ນ. ຊອກເບິ່ງໂມງໃກ້ຊິຮອດແລ້ວ. ໂອ້ ຄົນຫຼາຍ. ແລະກະຕາມມາດ້ວຍສາຍທາງສັດທາ ກະມີພໍ່ອອກ ວີລາກອນ ພີ່ນ້ອງຈັນ ພີ່ນ້ອງລັດ. ຄົນຫຼາຍແຮງ ຄ່ຳຄືນສຸດທ້າຍ. ໄປ ໄປຊື້ກະຕ່າ ໃນງານບຸນນີ້ມັນຫຼາຍຄົນແລ້ວມັນບໍ່ຮູ້ຈັກ ກຸ່ມເຮົາ ໃຜເນາະ. ເມົາເຕີບແລ້ວທຸກຄົນເອີຍ ຂໍໂທດຫຼາຍໆ. 3-4 ມື້ຜ່ານມານີ້ຫຼາຍກໍລະນີແລ້ວເນາະທີ່ເກີດຂຶ້ນ. ຜູ້ສາວກໍຫຼາຍເນາະ. ໂອ້ ດີ ຍັງບໍ່ໂຈດເພິ່ນ. ຍັງບໍ່ໄດ້ເທື່ອ ຍັງບໍ່ໂຈດ ຈັກໜ້ອຍພຸ້ນແຫຼະ. ໄປຢູ່ທາງໃດ? ຢູ່ມຸມນັ້ນມາເນາະ. ຢູ່ມຸມເກົ່າທີ່ເຮົາເຄີຍຖ່າຍປີກາຍ. ຜູ້ສາວມັດຂໍ້ຕໍ່ແຂນນີ້. ໂອ້ ເຮົາມາທັນແລ້ວທຸກຄົນເອີຍ. ອີກຈັກໜ້ອຍເພິ່ນກະຈູດແລ້ວເນາະ. ຜູ້ສາວກໍມີແຕ່ຜູ້ງາມ. ບໍ່ແມ່ນເມົາແລ້ວຈຶ່ງເຫັນອັນນະ ຜູ້ສາວ ເຫັນຜູ້ສາວງາມຫວາ. ເມົາແທ້ທຸກຄົນ ຂໍໂທດຫຼາຍໆ. ແຕ່ດຳເນີນລາຍການໄດ້ຢູ່ ບໍ່ເປັນຫຍັງເນາະ. ມື້ບຸນມື້ງານກໍຕ້ອງໄດ້ກິນແດ່ຫັ້ນແຫຼະ. ຄັນບໍ່ກິນແທ້ກໍບໍ່ໄດ້ເນາະ. ເມື່ອກີ້ໄປຢືນຢູ່ທາງໜ້ານີ້ເນາະ ແລ້ວກໍປິ່ນກ້ອງມາ. ຂໍກາບລັດຖະນິມົນ ແລະ ຈະເລີນພອນ. ແດງ ເປັນຕົ້ນສຽງສູນ ຈັກໜ້ອຍ ຈັກໜ້ອຍ. ຮອບທີໜຶ່ງ ພຸດທະຄຸນ ຮອບທີສອງ ທຳມະຄຸນ ຮອບທີສາມ ສັງຄະ. ໂອ້ ຜູ້ສາວ ໄປ ໄປ ໄປ. ອີກຈັກໜ້ອຍລະ ອີກຈັກໜ້ອຍ. ເພິ່ນເທດແລ້ວ ແລ້ວກໍຈູດລະ. ຄົນບໍ່ແໜ້ນເດ້ສ່ຳນີ້ນະ ແຕ່ວ່າຫຼາຍຢູ່. 19 ໂມງ ຄືບໍ່ເຫັນເຂົາເຈົ້າຢືນອັນນ່າ ກຽມຖ່າຍພາບຢູ່ນີ້ເນາະ. ປີກາຍເຫັນເຂົາເຈົ້າຢືນນີ້ຫຼາຍໆ. ນີ້ເພິ່ນຈູດຂຶ້ນນີ້ແຫຼະ. ດຽວຈັກໜ້ອຍເບິ່ງກ່ອນ ເພິ່ນລົງເພຈລົງຂ່າວແມ່ນ 19 ໂມງ 00 ເນາະ. ຕອນນີ້ 19 ໂມງ 3 ນາທີແລ້ວ. ລໍຖ້າເພິ່ນຈູດຕໍ່ໄປ. ເພິ່ນຊິຈູດຫຼາຍຈູດໜ້ອຍສ່ຳໃດຫັ້ນນະ. ນີ້ທຸກຄົນ ໂອ້ ເຮົາແດງໝົດເລີຍ. ບຸນນີ້ເຮັດຈັ່ງໃດນັ້ນເນາະ ກິນແດ່ ມ່ວນແດ່ ຮ້ອນແດ່. ເມື່ອກີ້ ໂອ້ ເຮົາຄິດວ່າເພິ່ນຊິຈູດໄວ. ແຕ່ລະປີເຂົາເຈົ້າຢືນຢູ່ນີ້ກຽມຖ່າຍພາບບັກຫຼາຍໆເດ້. ປີນີ້ຄືບໍ່ເຫັນ ກຽມຖ່າຍບັ້ງໄຟຫັ້ນນະ. ອໍ ມີເນາະ ມີເນາະ ນີ້ ເພິ່ນເທດເພິ່ນອັນນັ້ນແລ້ວ ແລ້ວຈຶ່ງຈູດເນາະ. ມີຜູ້ສາວ ຜູ້ສາວຫຼາຍ ຜູ້ສາວ. ແຕ່ລະປີເຂົາເຈົ້າມາຢືນຈ້ອງຢູ່ນີ້ ກຽມຖ່າຍພາບຫຼາຍໆ. ປີນີ້ບໍ່ເຫັນຫຼາຍເນາະ. ນີ້ ມີຢູ່ນີ້ ເຂົາເຈົ້າກໍຢືນຢູ່ແຖວນີ້ຫຼາຍໆ ເບິ່ງນີ້. ແຕ່ວ່າມັນບໍ່ມີກອງໃຫຍ່ເນາະ. ນີ້ເຂົາເຈົ້າກຽມເດ້ນີ້. ຈູດໜ້ອຍຈູດຫຼາຍນະ. ປີກາຍນີ້ເພິ່ນບໍ່ໄດ້ຈູດຫຼາຍ ປີກາຍນີ້ເນາະ. ປີກາຍນີ້ຢູ່ຈຸດນີ້ນີ້ຄົນແໜ້ນເລີຍ ແຕ່ປີນີ້ກໍບໍ່ໄດ້ແໜ້ນເນາະ. ລໍຖ້າ ລໍຖ້າ ໜ້າຈະອີກບໍ່ດົນລະ. ເບິ່ງບັນຍາກາດສົດໆໄປເລີຍ. ມື້ນີ້ຄ່ຳຄືນສຸດທ້າຍແລ້ວ. ໂອ້ ແຕ່ລະປີຄືເຫັນເດືອນຂຶ້ນຢູ່ເບື້ອງນັ້ນເນາະ ແຕ່ວ່າປີນີ້ບໍ່ເຫັນ. ບໍ່ເປັນຫຍັງ. ລໍ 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 ລໍ. ແມ່ນເພິ່ນວຽນທຽນແລ້ວ ສັກກິນສາມຮອບແລ້ວ ສົດໆເລີຍ. ລໍ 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 ເພິ່ນກຳລັງເທດ ກຳລັງອັນນັ້ນຢູ່. ບັນຍາກາດສົດໆຈາກງານບຸນນະມັດສະການພະທາດຫຼວງວຽງຈັນເນາະ 2025. ໂອ້ ເຂົາເຈົ້າບິນໂດຣນ. ລໍ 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 ເພິ່ນກໍຈະມີການນັບຄະແນນໄດ້ບໍ່? ຕອນນີ້ປະມານ 19 ໂມງ 9 ນາທີເນາະ. ສົດໆເລີຍ ຄົນຫຼາຍ ຄົນຫຼາຍ. ລໍຕຽມໄວ້. ລໍຕໍ່ໄປ. ເພິ່ນເທດເພິ່ນຫຍັງແລ້ວມາແລ້ວ ເພິ່ນຍັງປ່ອຍອອກມາເນາະ ເພິ່ນຈູດ ໂດນຈຶ້ງຢູ່ເທິງ ນີ້ແດງໆຢູ່. ພິ່ນກະຈູດແລ້ວ. ບັນຍາກາດສົດໆເລີຍ. ເພິ່ນເທດແລ້ວ ເພິ່ນຫຍັງແລ້ວ ແລ້ວກະຈູດແລ້ວບາດນັ້ນ. ຈັກໜ້ອຍ ຈັກໜ້ອຍ ທຸກຄົນເອີຍ ຄົນເບິ່ງບັນຍາກາດສົດໆເລີຍ. ມາທາງນັ້ນໂລດ ຍັງມາແລ້ວກໍຍັງບໍ່ມາ. ກໍອອກມາແລ້ວເນາະ ແຂກການນຳເພິ່ນອອກມາແລ້ວ ໄປຈູດແລ້ວ ອອກມາແລ້ວ ສະບາຍແລ້ວ. ນີ້ບໍ່ແມ່ນ ບໍ່ແມ່ນຫວາ ມີແຕ່ລົດຫວາ ມີແຕ່ລົດເນາະ. ປີໜຶ່ງຖ້າເບິ່ງເທື່ອດຽວເນາະທຸກຄົນເນາະ. ເບິ່ງເຂົາເຈົ້າມາລໍຖ້າຖ່າຍຮູບຖ່າຍຫຍັງເຕັມ ເຕັມ ຈັບກຽມກ້ອງໂທລະສັບຂອງໃຜຂອງມັນແຫຼະ ກຽມຖ່າຍພາບ ກຽມບັນທຶກພາບເນາະ. ກ້ອງໃຫຍ່ກໍມີ. ຈັ່ງຈູດນະ. ເຫັນບໍ່? ເພິ່ນກໍຊິນັບໜຶ່ງ ສອງ ສາມ ແລ້ວຈຶ່ງຈູດ. ລໍຊົມຢ່າງດຽວທຸກຄົນເນາະ. ຕອນນີ້ປະມານ 19 ໂມງປາຍ 18 ນາທີ. ເພິ່ນສາທຸແລ້ວ ແມ່ນແລ້ວບໍ່? ລໍຕໍ່ໄປທຸກຄົນເອີຍ ຍັງດົນຢູ່ເດ້ ກໍອີກບໍ່ດົນລະເນາະ ອີກຈັກໜ້ອຍ. ລໍເບິ່ງບັນຍາກາດສົດໆ. ມະຫາຈຸລາມະນີນາມາເນາະ ເຊິ່ງຈຳລອງອົງພະທາດຈາກສົງສະຫວັນ ຈາກທີ່ຄູບາອາຈານໃຫຍ່ປະທານໄດ້ກ່າວອະນຸໂມທະນາສັດທາໄວ້ຕັ້ງແຕ່ເບື້ອງຕົ້ນ ແລະ ກໍເບື້ອງເກົ້າ. ມີທັງມວນຊົນຊາວລາວ, ຊາວຕ່າງປະເທດ, ນັກທ່ອງທ່ຽວເນາະ, ຄົບຊຸດ ປະຊາຊົນລາວບັນດາເຜົ່າ ຂອງລາວເຮົາທຸກທົ່ວໜ້າ. ຄຸນອະໄລກໍຕາມ ອັນນີ້ກໍແມ່ນມາຈາກທຳມະວົດ ເລື່ອງພະອະນຸລຸດທະ ອະດີດຕຳນານຂອງມັນ ແລ້ວກໍເລື່ອງທີ່ມາຂອງຍິງສາວຄົນໜຶ່ງ ພໍ່ເພິ່ນສັ່ງໃຫ້ເຝົ້າເຮືອນ ເພາະວ່າຊິໄປເຮັດວຽກຢູ່ ເຂົາເຈົ້າບັ້ງໄຟຢູ່ ເຂົາເຈົ້າບັ້ງໄຟຢູ່ໃສ? ແຕ່ລູກສາວນີ້ຄືຈະໄປວຽງວຽນ ແຕ່ວ່າຕ້ອງຟັງຄວາມພໍ່ເຝົ້າເຮືອນ ລາວໂດນຫຼັບຕານັ່ງສະມາທິພາວະນາ ອັນນີ້ລາວຕ້ອງຕັ້ງໃຈ ຈິດເລີຍ ແຕ່ບໍ່ຊາບ ເຈົ້າບໍ່ໄດ້ຍ່າງ ເປັນຈັ່ງໃດວ່າໂຕຂອງເຮົາຊິໄປຮອດພະທາດເນາະ ຈັ່ງໃດຈັ່ງວ່າມີອັນຮ່າງກາຍຂອງເຮົາໄປຢູ່ພະທາດ ເພາະລາວວ່າມາໄດ້ຈັ່ງໃດ ຍ້ອນຈິດຂອງເຮົານ້ອມລະນຶກເຖິງຄຸນ ນີ້ຄືຄວາມສຳຄັນ ແລ້ວກໍເປັນອານິສົງເນາະ ທີ່ປາກົດຢູ່ໃນທຳມະບົດ ທີ່ປາກົດຢູ່ໃນພະສູດເນາະ ເອີ້ນວ່າດັ່ງພະສັດທຳສຸດ ພະສັດທຳສຸດເນາະ ສູດໃນການວຽນທຽນ ການບຸນ ການບຸນເນາະ ພວກເຮົາ ເຮົາສາທຸທັງຫຼາຍກໍເອົາມາວຽນທຽນພະສັງກິດສາມຮອບ ຜູ້ໃດວຽນຊ້າຍ ຫຼືວ່າບໍ່ຖືກເນາະ ຕ້ອງວຽນຂວາ ຈຳບໍ່ໄດ້ກໍເຂົ້າໃຈວ່າ ເພາະວ່າ ຫຼືວ່າທີ່ເຮົາວຽນ ທີ່ເຮົາວຽນອອກ ມັນເປັນທີ່ຂວາມືຂອງເຮົາເນາະ ແລະ ເລື່ອງເທົ່ານີ້ເນາະ ເລື່ອງຄວາມສຳຄັນ ຄວາມໝາຍຂອງການວຽນທຽນ 19 ໂມງ 23 ນາທີ. ລໍລຸ້ນໄປນຳດຽວເນາະທຸກຄົນ. ປີໜຶ່ງມີເທື່ອດຽວ ບຸນພະທາດຫຼວງວຽງຈັນເນາະ ສູນລວມຈິດໃຈຂອງຊາວລາວເຮົາທຸກທົ່ວໜ້າ. ກ່ຽວເຂົ້າກ່ຽວນ້ຳ ແລ້ວໄຮ່ແລ້ວນາ ລະຕໍ່ໃສ່ບຸນພະທາດຫຼວງວຽງຈັນ. ເຈົ້າໜ້າທີ່ກໍໄດ້ເບິ່ງມວນຊົນເນາະ ມວນຊົນ ຜູ້ໃດວຽນແລ້ວສາມຮອບ ຈະເອົາໄປບູຊາເນາະ ຜູ້ໃດວຽນແລ້ວສາມຮອບເອົາໄປບູຊາເດີ. ໃຫ້ໂອກາດຄົນອື່ນທີ່ບໍ່ທັນໄດ້ວຽນ ບໍ່ທັນໄດ້ເຂົ້າມາ ທີ່ວ່າເຈົ້າໜ້າທີ່ເພິ່ນກັ້ນປະຕູໄວ້ ເພື່ອບໍ່ໃຫ້ມວນຊົນ ທາງໃນເພິ່ນກໍມີການວຽນທອກວຽນທຽນປະມານນີ້ເນາະ ໃນໂປໂມລຽນ. ຈາກວ່າພື້ນທີ່ເຮົາມີຈຳນວນຈຳກັດເນາະ ມີພື້ນທີ່ຈຳກັດ ປະລິມານຂອງການບັນຈຸເນາະ ກໍມີໜ້ອຍເນາະ ເຈົ້າໜ້າທີ່ເພິ່ນກໍກັ່ນກອງຮຽບຮ້ອຍແລ້ວ ແລ້ວກໍຄ່ອຍລະບາຍ. ໂອ້ ເຮົາແລ່ນມາເມື່ອກີ້ຈົນເຊົາເມື່ອຍເລີຍບາດນີ້. ອັນນີ້ໂດນເຂົາເຈົ້າຈຶ້ງຢູ່ເດ້ ແດງໆ. ໃຫ້ສຳເລັດເສັດສິ້ນ ເພິ່ນຈະໂຄສະນາປະຊາສຳພັນຕໍ່ ທ່ານໃດອອກຕົນຍາດໂຍມທີ່ຜ່ານມາ ລູກຫຼານການນຳບັກຫຼານອອກຕົນຍາດໂຍມທ່ານໃດ ທັງພາຍໃນຕ່າງປະເທດ ສົນໃຈຢາກໄປໂມທະນາຈຸຕຸປັດໄຈ ເພື່ອປະກອບສ່ວນເນາະ ນ້ອມບູຊາຄຸນ ແລະ ບຳເພັນບາລະມີທານ ຂໍເຊີນ ຂໍເຊີນ ແລະ ອາລາທະນານິມົນໄດ້ ຂໍເຊີນໄປໂມທະນາໄດ້ເດີ ສະໜ້ອຍເດີ. ບິນທະບາດໄປມື້ເຊົ້າກໍໂມທະນາແດ່ສະໜ້ອຍ ເພິ່ນຊິນັ່ງຢູ່ເສີຍໆຫຼາຍ. ກະເປົາຫຼຽນ ກະເປົານ້ອຍໆ ບໍ່ກ້າໃສ່ເດີນີ້ເດີ. ຜູ້ໃດຢາກກະເປົາ ກະເປົາຫຼຽນ ເບຍມາເອົາເດີ. ຍັງເນາະ ນີ້ທາງຫຼັງຄົນຫຼາຍຄືກັນ. ຜ້າໄໝ ຜ້າໄໝສີຟ້າອ່ອນ ກະເປົາຫຼຽນເນາະ ກະເປົາຫຼຽນເດີນີ້ເດີ. ມາເອົາເດີ ກະເປົາເປົ່າຄືຊິບໍ່ສົນໃຈປານໃດດອກ ສາມາດສະເໜີທາງໜ້າໄປແດ່. ມາປະຊາສຳພັນເອົາເດີ ມາປະສານງານເອົານຳຄູບາອາຈານຢູ່ເບື້ອງທຳພິທີຂອງການໂຄສະນາປະຊາສຳພັນ. ນິມົນຄູບາອາຈານມາ ຍັງບໍ່ອອກມາເທື່ອເນາະ ເນາະ ໂຄສະນານຳແດ່ໜ້ອຍ ປະກອບສ່ວນບຳເພັນບາລະມີ ທານະບາລະມີ ບຳເພັນການໃຫ້ທານ. ນີ້ແຂກການນຳເພິ່ນອອກມາແລ້ວ. ນີ້ ໃກ້ແລ້ວເນາະ. ຂໍຈະເລີນພອນເຊີນອອກຕົນຍາດໂຍມ ອອກຈາກສູນທາດເດີ ຂະຫຍັບອອກໄກໆ ມາເບື້ອງ ຫຍັບມາເຂົ້າທາງເບື້ອງກົມມະລຽນ ເຂົ້າມາທາງເບື້ອງກົມມະລຽນເດີ ຢ່າໄປຢືນຢູ່ໃກ້ໆສູນທາດ ເພາະວ່າຢ້ານບໍ່ປອດໄພ. ໃກ້ແລ້ວເນາະ ເພິ່ນກຽມຊິຈູດແລ້ວ. ອາຈານນາງວິນ ທົດສະພອນ ວັດໜອງລ້ຽງ ໂມທະນາ 200,000 ກີບ. ອາຈານແດ່ ວັດໜອງສຸພາບ ໂມທະນາ 200,000 ກີບ. ສາທຸ ຂໍອະນຸໂມທະນາໜ້ອຍ ຂໍຂອບໃຈຫຼາຍໆ ຂໍໃຫ້ພະອາຈານໝັ້ນຄົງໃນບໍວອນພຸດທະສາສະໜາ ໃຫ້ພົບໃນລູກແກ່ຫຼານ. ຄີຍມາໄຫວ້ກໍໃຫ້ບູຊາແລ້ວອອກມາເນາະ. ຄັນບໍ່ທັນພໍໃຈກໍຕ້ອງຂໍຂຶ້ນໄປຂໍອີກເທື່ອໜຶ່ງ. ໂອ້ ເອົາ ເວລາ 19 ໂມງ 30 ນາທີ ຈະຈູດບັ້ງໄຟບູຊາ ມີບັ້ງໄຟຊ້າງ ບັ້ງໄຟມ້າ ບັ້ງໄຟຕະໄລຊັນ ບັ້ງໄຟຊ້າງ ບັ້ງໄຟມ້າ. ຍັງເຫຼືອ 1 ນາທີເທົ່ານັ້ນ ອອກມາເດີ ເ ຫຼືອ 1 ນາທີ. ຍັງອອກຈາກທີ່ພະທາດເດີ. 19 ໂມງ 30 ເລີຍສົ່ງສັນຍານໃຫ້ເຈົ້າໜ້າທີ່ເພິ່ນຢູ່ເຄຍຂ້າງ ສົ່ງສັນຍານ ຕຽມເດີ. ແຕ່ລະປີເຮົາກໍສະຫຼອງກັນຍິ່ງໃຫຍ່ເນາະ ອະລັງການເນາະ ງາມຫຼູຫຼາອະລັງການ ຕະການງາມຕາ ບູຊາອົງພະທາດ ພໍ່ແມ່ຄູບາອາຈານ ສິ່ງສັກສິດທັງຫຼາຍ ເພິ່ນກໍຊິໄດ້ຊົງສະມານະໂມທະນາ ເປັນບຸນປະການ ວີລະນະການ ວີລະຊົນ ເປັນອາຈານເດີ. ໃກ້ແລ້ວ ໃກ້ແລ້ວ ນັບແລ້ວ ນັບແລ້ວ. ສອງ ໜຶ່ງ ເອົາ ຍັງບໍ່ ໃກ້ແລ້ວ ໃກ້ແລ້ວ. ໄດ້ປະ ນີ້ ຂຶ້ນແລ້ວ ຂຶ້ນແລ້ວ. ຕຽມປິດປາກແດ່ເດີ ປິດປາກແດ່ເດີພີ່ນ້ອງ. ເປັນຄວາມງາມຂອງແສງສີສຽງ ມັນກະມີອັນຕະລາຍພ້ອມເນາະ. ເອີ້ນວ່າ more beautiful more dangerous ຍິ່ງສວຍກໍຍິ່ງອັນຕະລາຍ. ໂອ້ຍ ເປັນຈັ່ງຊັ້ນ ດອກໄມ້ຈົບງາມ ແຕ່ວ່າມັນມີຄວາມມົນລະພິດເດີ. ອາການແນ່ ມັນຊິຄ່ອຍຂຶ້ນແລ້ວເນາະ ຊົມຢູ່ນີ້ແຫຼະ ຈົນຮອດ 9 ໂມງ 10 ໂມງພຸ້ນແຫຼະ. ຊົມແລ້ວກໍຢ່າລືມມາໂມທະນາເດີ. ຈະເປັນປັດໄຈສຳລັບສ່ວນໃນງານແຕ່ລະປີ. ຈຸດໜ້ອຍກ່ອນ. ບັນດາທ່ານທັງຫຼາຍໂມທະນາ ຄົນລະເລັກລະນ້ອຍ ຄົນລະອັນລະພັນ ຈະແມ່ນໄປແສງສ້າງ ສ້າງສາພັດທະນາປະເທດຊາດ ວັດວາອາຮາມ ໄປຊ່ວຍເຫຼືອສັງຄົມສົງເຄາະເນາະ ອຸທົກກະໄພ ອັກຄີໄພເນາະ ມໍລະນະໄພເນາະ ໂລກໄພໄຂ້ເຈັບທັງຫຼາຍເນາະ ຄູບາອາຈານເຂົ້າໄປຊ່ວຍ ຕິດຕາມເດີພີ່ນ້ອງ ຕິດຕາມ ຄັນວ່າບໍ່ໄດ້ກໍອອກໄປຊົມຢູ່ດ້ານນອກເນາະ ລານດ້ານໜ້າຂອງເບື້ອງຫຼັງຂອງພະເຈົ້າສຸຂາ. ເປີດຍົນ. ນີ້ແຕ່ລະຄົນເອົາໂທລະສັບໝົດ ລໍຖ້ານີ້ ແຕ່ວ່າຍັງບໍ່ຂຶ້ນເທື່ອເນາະ. ເອົາ ການນຳບ້ານລັດເຮົາ ບໍ່ແມ່ນວ່າຊິເກີດໄປຍົກເອົາໃນປະເທດລາວມາເປັນທີ່ຕັ້ງ ບໍ່ແມ່ນເນາະ. ເຈດີພະທາດ ເຈດີສີມະຫາໂພ ສິ່ງສັກສິດທັງຫຼາຍ ອົງພະປະຕິມາກອນ ປະທັບສີມາ ກໍເລີຍເອົາມາປະຍຸກຕໍ່ເລີຍ ບາດນີ້ວ່າ ຊິແຫ່ກອງບວດກະວຽນ ກອງຫົດກະວຽນ ນີ້ມາຈາກ ຂຶ້ນເທື່ອລະເທົ່າໃດ? ເຂົາຈະມາກາບພະບາດ ຈະບໍ່ມີຕົວໃຫຍ່. ບູຮານະການຂອງເຮົາ ບູລະພະກະສັດເນາະ ວີລະກະສັດ ບູລະພາຈານ ພະອະລະຫັນເນາະ ແຕ່ລະພະອົງເພິ່ນກຳນົດໃຫ້ພວກເຮົາພະຍາຍາມໄປລະອຽດ. ໂອ້ ໜ້າຈະບໍ່ມີຕົວໃຫຍ່ບໍ່? ໜ້າຈະມີແຕ່ຕົວນ້ອຍ. ໜ້າຈະບໍ່ມີຕົວໃຫຍ່ແລ້ວ ເບິ່ງນີ້ເນາະ. ລອງລໍເບິ່ງ. ເພິ່ນເຂົາເຈົ້າຂາຍເສື້ອຢູ່ເພິ່ນ. ໝົດແລ້ວຕິ ໜ້າຈະໝົດແລ້ວບໍ່? ໝົດແລ້ວ ຕາມເບິ່ງນີ້ ເພິ່ນເວົ້າຂອບໃຈແລ້ວເນາະ. ໜ້າຈະຈູດສ່ຳນັ້ນລະ. ໝົດແລ້ວ ໝົດແລ້ວ. ໄດ້ ອັນນີ້ໄດ້ ໂອ້ ຍັງ ຍັງ ສ່ຳນີ້ແຫຼະເບິ່ງນີ້. ເພິ່ນບໍ່ໄດ້ຈູດຫຼາຍ ຈູດໃຫຍ່ຕິເນາະ. ເພິ່ນຈູດພໍບູຊາຊື່ໆເນາະ ບໍ່ໄດ້ຈູດໃຫຍ່ຈູດຫຼາຍ. ເບິ່ງເຂົາເຈົ້າກຽມເອົາໂທລະສັບມາຖ່າຍ. ໜ້າຈະໝົດສ່ຳນີ້ແລ້ວ. ເດືອນກຳລັງຊິອອກຢູ່ຫັ້ນ ງົງໆຢູ່ຫັ້ນເດືອນ. ໝົດແລ້ວເຮົາ. ໂອ້ ເບິ່ງຄົນລໍຖ້າຖ່າຍສາກໃຫຍ່ເນາະ ບໍ່ມີລະ. ບໍ່ມີແລ້ວບໍ່? ໜ້າຈະໝົດແລ້ວ. ເອີ ຍັງມີໜ້ອຍໜຶ່ງຂຶ້ນນະ. ເພິ່ນຈູດນ້ອຍໆຊື່ໆສ່ຳນັ້ນ. ຈະບໍ່ວ່າຊິມີຕົວໃຫຍ່ຫຼືບໍ່ນະ. ຂໍອະນຸໂມທະນາຈາກຄອບຄົວນາງຄຳສີ ສິນຈະເລີນ ບ້ານສີສະຫວາດ ໂມທະນາປັດໄຈ 50,000 ກີບ. ຈະບໍ່ ສ່ຳຕົວນ້ອຍລະຕິ. ບໍ່ເຫັນຕົວໃຫຍ່ຂຶ້ນເລີຍ ມີແຕ່ຕົວນ້ອຍຂຶ້ນເນາະ. ຈູດສ່ຳນີ້ບູຊາຊື່ໆ. ຈາກສັດທານາງ ສັດທາ າຍນາທີແລ້ວເນາະ. ນ້ຳຮ້ອນ ນ້ຳຮ້ອນ. ບໍ່ມີແລ້ວບໍ່? ໜ້າຈະໝົດສ່ຳນີ້ແລ້ວຕິ. ຈົບນີ້ ນີ້ຄືກັນເດ້. ໜ້າຈະບໍ່ມີແລ້ວ ເຮົາເບິ່ງນີ້. ເຂົາເຈົ້າຕັ້ງກ້ອງລໍຖ້າຢູ່ ແຕ່ວ່າມັນໜ້າຈະບໍ່ມີໂຕໃຫຍ່. ລຸ້ນ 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 ນີ້ມີແຕ່ໂຕນ້ອຍໆຂຶ້ນແບບນັ້ນນະ. ບໍ່ມີແລ້ວເຮົາວ່າ ໜ້າຈະໝົດແລ້ວ. ເຂົາເຈົ້າກໍກຽມຖ່າຍຫຼາຍໆຄົນຢູ່ເດນີ້ ຕັ້ງກ້ອງຕັ້ງຫຍັງ. ເອົາຕໍ່ໄປວ່າເພິ່ນຊິຈູດບໍ່? ຢ້ານບໍ່ຈູດແລ້ວ. ຄົນມາຈຶ້ງນີ້ບັກຫຼາຍໆເນາະ ມາຈຶ້ງນີ້ຫຼາຍໆເລີຍ. ໂອ້ ເດືອນເລີ່ມອອກມາແລ້ວເນາະ. ເດືອນເລີ່ມອອກແລ້ວ ນີ້. ຢ່າງບັ້ງໄຟຜຸ ບັ້ງໄຟດາວນີ້ ຢ້ານເບິດສ່ຳນັ້ນລະທຸກຄົນເອີຍ. ເພິ່ນໜ້າຈະບໍ່ຈູດແລ້ວບໍ່? ເບິດສ່ຳນີ້ແລ້ວວ່າ ລໍລຸ້ນບັ້ງໄຟໃຫຍ່ຢູ່ເນາະ. ໂອ້ ເດືອນມາ. ຈັ່ງຊີ້ນີ້. ຂຶ້ນຫຼາຍຢູ່ເດ້ເນາະ ເປັນຕົວນ້ອຍ ຍັງບໍ່ແມ່ນຕົວໃຫຍ່. ສ່ຳນັ້ນແຫຼະ ບໍ່ໄດ້ເລີຍ. ຂຶ້ນອີກແລ້ວ ຂຶ້ນອີກແລ້ວ. ແຕ່ວ່າຂຶ້ນສູງເນາະ ແຕ່ຕົວນ້ອຍ. ອີກແລ້ວ ອີກແລ້ວ. ຈະໄດ້ໄປວະ. ນີ້ໆ ອີກແລ້ວ ອີກແລ້ວ. ແຕ່ມັນຂຶ້ນສູງເນາະ. ຂຶ້ນອີກແລ້ວ. ສ່ຳນັ້ນ ຂຶ້ນໄປແລ້ວ ຂຶ້ນໄປແລ້ວ. ຂຶ້ນແລ້ວ ຂຶ້ນແລ້ວ. ມີອີກບໍ່? ໂອ້ ຍັງ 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 ນີ້ ລົດນີ້ມາອີກແລ້ວ. ບໍ່ເຫັນຫຍັງເລີຍ. ນ້ອຍເນາະ ຍັງອີກບໍ່? ໄດ້ບໍ່? ໂອ້ ຍັງ ຍັງ ໄປ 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 ເຊີນ ເຊີນ ເຊີນ. ໂອ້ ຂຶ້ນສູງເລີຍ ຂຶ້ນສູງແຕ່ບໍ່ເປັນຕົວໃຫຍ່ເນາະ. ຂຶ້ນໄປອີກແລ້ວ. ບໍ່ເຫັນເລີຍ. ຕົວນ້ອຍຂຶ້ນແບບນີ້ເນາະ. ຂຶ້ນສູງແຕ່ມັນເປັນຕົວນ້ອຍ. ໂອ້ຍ ໃຫຍ່ແລ້ວບາດນີ້. ມີ ມີ ເອົາ ຕົວດຽວ ຍັງບໍ່? ໂອ້ ຍັງແດ່ ມີບໍ່? ມີບໍ່? ຍັງມີ ຍັງມີ ມີລຸ້ນ. ອໍ ມີ ຢູ່ໃສ? ອໍ ສຽງດອກໄມ້ໄຟດັງເນາະ. ເອົາ ຂໍອະນຸໂມທະນາຄອບຄົວທ້າວສຸຂີ ອຸ່ນເຮືອນ ບ້ານ ໂອ້ ຂອງອອກກ້ອງບໍ່ໄດ້. ໂມທະນາປັດໄຈ ສັດທາຄອບຄົວແມ່ອອກ ອາລຸປີ ໂອ້ ບ້ານໜອງຄາເໜືອ ໂມທະນາປັດໄຈ 50 ເຮົາບໍ່ເຫັນຕອນຂຶ້ນເລີຍ. ສັດທາ ໂອ້ ຄອບຄົວທ້າວສີສົມພອນ ນີ້ໆ ຂຶ້ນໄປແລ້ວ ຂຶ້ນໄປແລ້ວ ຄອບຄົວບ້ານສາຍນ້ຳແວງ ເມືອງໄຊທານີ ນະຄອນຫຼວງ ໂມທະນາປັດໄຈ 50 ພັນກີບ. ສັດທາຈາກຄອບຄົວນາງວຽງ ນາງວຽງແກ້ວ ໂອ້ ໂມທະນາປັດໄຈ. ສັດທາແມ່ແກ້ວມະນີ ໃສ່ ໂມທະນາປັດໄຈ 200,000 ກີບ. ສັດທາຈາກນາງຫຼ້າ ຈາກນາງຫຼ້າບ້ານເປັນປະແຫຼກ ຈັນທະບູລີ ໂມທະນາປັດໄຈ 100,000 ກີບ. ສາທຸ ເປັນພາບງາມເນາະ ໄວ້ມີສຸຂະພາບຄວາມງາມຕາດາວ ໃນຂະນະທີ່ໄດ້ກໍລະມັດລະວັງເດີ ລະມັດລະວັງໃນສາຍຕາເພິ່ນ ເປັນນຳໄຟເປັນສີນະ. ສ່ ມັນບໍ່ໄດ້ຈູດຕໍ່ເນື່ອງ ເບິດແລ້ວຕິ. ເບິດແລ້ວບໍ່? ເອົາຫົວ ຫົວ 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 ໜ້າຈະໝົດແລ້ວ. ອັນດຽວນີ້ເຫລອ? ບ້ານໃດແລ້ວປີນີ້? ບໍ່ໄດ້ ຍັງບໍ່ໄປ. ມັນ 7 ນາທີ ມັນ 7 ນາທີ. ເຮີ້ຍ ຢູ່ນີ້ກ່ອນ ດຽວກູດອມ ກູດອມ. ໝົດແລ້ວບໍ່? ຍັງວະ ຄຳສີ ຄຳສີ ໝົດແລ້ວບໍ່? ໃຜກໍຢາກເບິ່ງເນາະ. ຊິໄປເດີ ໜ້າຈະບໍ່ເມື່ອຍແລ້ວ ໝົດແລ້ວແຫຼະ. ໄປແລ້ວຈຶ່ງປິ່ນກ້ອງມາອີກ ປວດແຂນເນາະ. ໄປເບິ່ງລາວຍ່າງລົງ ກໍຄົນມາລໍຖ້າຖ່າຍບັກຫຼາຍ. ໄປເບິ່ງເວທີກາງເນາະ ບັດນີ້ເນາະ. ນີ້ຄົນເຂົາເຈົ້າກໍຫຸ້ມໝໍ້ ແຂກການນຳມັນກໍຍັງຢູ່ເດ້ລະ. ປະຊາສຳພັນພໍ່ແມ່ພີ່ນ້ອງທີ່ວ່າເຂົ້າມາທ່ຽວໃນເນາະ ເພາະວ່າ ໂອ້ ຄົນຫຼາຍ ແລ້ວມາບໍ່ຊວນເພິ່ນ. ໄປລະ ນັ້ນໆໆ ທາງຫຼັງເຮົານີ້ແຫຼະ. ໂອ້ ສະບາຍດີ. ໃຫ້ເມຍຈັບມື້ນີ້ນະ. ໄປພຸ້ນຫວາ? ໂອເຄ ແມ່ນຫວາ? ໂອເຄ ໂອເຄ. ໂອ້ຍ ເອົາຈິ້ມຫົວເຂົ້າ ຊິໄປແອບແລ້ວ. ອອກໄປແລ້ວ. ໂອ້ ຜູ້ເຂົ້າຜູ້ອອກ. ທາງນັ້ນບໍ່ມີແລ້ວ ທາງນັ້ນນະ ຈຸດນ້ອຍແຮງເນາະ ໃຜກໍຢາກເບິ່ງ ໃຜກໍລຸ້ນໃຫ້ລຸ້ນວ່າ ເພິ່ນກະຈູດບູຊາເລື້ອຍໆເນາະ ໄປຕາມເສດຖະກິດບ້ານເມືອງ. ນີ້ຄົນຫຼັ່ງໄຫຼອອກແລ້ວ. ໄປເບິ່ງທາງເວທີກາງພຸ້ນເນາະ. ເອົາ ໂອ້ ຄົນຖ້າແທ້ຖ້າວ່າ ແຕ່ວ່າບໍ່ເຫັນ. ນີ້ຕໍ່ຊະ ຈູດສຳນັກ ຖ້າມັນຈູດຫຼາຍນີ້ຄືຊິດີເນາະ. ຫຼາຍຄົນກໍແບບຢາກເຫັນແບບນີ້ແຫຼະ ມື້ນີ້ນະ ມື້ສຸດທ້າຍນະ ອາໄສມາເບິ່ງບັ້ງໄຟຜຸບັ້ງໄຟດາວນີ້ແຫຼະ. ໂອ້ ຄົນຫຼາຍແຮງ ແໜ້ນເລີຍ ໄປແຈນັ້ນກໍແໜ້ນເລີຍ. ປະໂທ ປະໂທ ແໜ້ນອີ່ຫຼີເດ້ມື້ນີ້ນະ ມື້ສຸດທ້າຍງານບຸນພະທາດຫຼວງວຽງຈັນເນາະ 2025 ພຸ້ນ. ສຸດຍອດ ສຸດຍອດ ສືບສານຮັກສາໄວ້ທຸກຄົນເລີຍ ງານບຸນບ້ານເຮົາ ຮີດ ຂອງປະເພນີຂອງຄົນລາວເຮົາ. ງານບຸນເຕົ້າໂຮມຄວາມສາມັກຄີ. ທ້າວແກ້ວເນາະ ທ້າວແກ້ວສຳພັນ ບ້ານນອກ. ໂອ້ ສຸດຍອດເລີຍທຸກຄົນ ທ້ອງຟ້າອາກາດມື້ນີ້ນະ ຄົນກໍຫຼາຍ. ມາຫາເມຍເດີ ມາຫາເມຍກັບລູກແດ່ ຢູ່ຜາກຳມະການເນາະ. ໂອ້ ຄົນຫຼາຍ ຄົນຫຼາຍ. ມື້ສຸດທ້າຍຂອງງານບຸນພະທາດຫຼວງວຽງຈັນ. ມາຫາເມຍກັບລູກແດ່ເດີ. ນີ້ຕ່າງປະເທດເພິ່ນກໍມາຄືກັນ ທ່ອງທ່ຽວ ຫຼາຍ ທາງຢູໂຣບ ໂອ້ ຫຼາຍໆ. ນະມັດສະການທ່ານເສນາ ສະບາຍດີບັນດາທ່ານແຂກຜູ້ມີກຽດ ບັນດາພໍ່ແມ່ພີ່ນ້ອງທີ່ຮັກແພງ. ໂອ້ ຫຼາຍໆໆໆ ຫຼາຍອີ່ຫຼີຫຼໍມື້ນີ້ນະ. ສະຫຼອງບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ກໍຄືໃນຄ່ຳຄືນນີ້ເປັນຄ່ຳຄືນສຸດທ້າຍຂອງການສະຫຼອງບຸນນະມັດສະການປະຈຳປີ ຢູ່ທີ່ນະຄອນຫຼວງວຽງຈັນ. ຜູ້ສາວກໍມີຫຼາຍເນາະ. ເຊິ່ງຕະຫຼອດໄລຍະຂອງການຈັດງານ ນັບຕັ້ງແຕ່ວັນທີ 1 ອາທິດ ແຕ່ຜູ້ສາວນ້ອຍ ວັນທີ 2025 ເຮົາລະຜູ້ບ່າວເຖົ້າແລ້ວ. ເຫັນໄດ້ວ່າບັນຍາກາດຢູ່ທີ່ເດີ່ນພະທາດຫຼວງຂອງພວກເຮົານີ້ຄຶກຄື້ນເປັນພິເສດໃນແຕ່ລະມື້, ເຊິ່ງໃນມື້ນີ້ມື້ສຸດທ້າຍ ຜູ້ສາວ ເຕັມອັດແໜ້ນຢູ່ທີ່ບຸນນະມັດສະການພະທາດຫຼວງວຽງຈັນຂອງພວກເຮົາ. ຕັ້ງແຕ່ໃນຕອນເຊົ້າກໍມີພິທີກຳທາງສາສະໜາ ໂດຍສະເພາະກໍແມ່ນພິທີທຳບຸນຕັກບາດ. ທາງນັ້ນກໍເຕັມເລີຍ ທາງນັ້ນ. ໃນຕອນບ່າຍກໍຍັງມີການແຂ່ງຂັນກິລາພື້ນບ້ານ ລວມເຖິງກິລາຕີຄີ ທີ່ເປັນອີກໜຶ່ງກິລາ ເປັນໜຶ່ງກິດຈະກຳທີ່ປະຕິບັດກັນມາ ສືບທອດມາແຕ່ໂບຮານນະການນັ້ນເອງ. ແລະ ພິເສດໃນຄ່ຳຄືນນີ້ກໍຈະມີການວຽນທຽນອ້ອມພະທາດຫຼວງ ເພື່ອເປັນການກາບໄຫວ້ສັກກາລະບູຊາ ແລະ ຂໍພອນຈາກອົງພະທາດນັ້ນເອງ. ບັນດາທ່ານແຂກຜູ້ມີກຽດ ປະຊາຊົນທີ່ຮັກແພງທັງຫຼາຍ, ມື້ນີ້ຢູ່ທີ່ເດີ່ນພະທາດຫຼວງວຽງຈັນຂອງພວກເຮົາ ຄັບຄາໜາແໜ້ນດ້ວຍຜູ້ຄົນຈາກທຸກສາລະທິດທີ່ມາພ້ອມໃຈກັນເຂົ້າມາກາບໄຫວ້ສັກກາລະບູຊາພະທາດຫຼວງວຽງຈັນ ແລະ ທີ່ສຳຄັນ ຢູ່ທີ່ເວທີກາງຂອງພວກເຮົາ ກໍນັບວ່າເປັນອີກໜຶ່ງເວທີທີ່ຊົງກຽດ ທີ່ມີຫຼາກຫຼາຍກິດຈະກຳມານຳສະເໜີໃຫ້ແກ່ບັນດາທ່ານ ເພື່ອເປັນການເຜີຍແຜ່ວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ ເພື່ອໃຫ້ບັນດາແຂກຕ່າງດ້າວເຂົ້າຕ່າງແດນ. ຄລິບນີ້ປະມານນີ້ກ່ອນທຸກຄົນເນາະ, ລໍຮັບຊົມຄລິບຕໍ່ໄປ. ເຮົາຈະໄປນັ່ງຖ່າຍບັນຍາກາດຢູ່ເວທີນີ້ໃຫ້ທຸກທ່ານ, ເຮົາຈະໄປນັ່ງຢູ່ໜ້າເວທີຖ່າຍບັນຍາກາດເນາະ. ປະເພນີວັດທະນະທຳອັນດີງາມຂອງຊາດ ໂດຍສະເພາະກໍແມ່ນ ລໍຮັບຊົມໃນຄລິບຖັດໄປເນາະ. ທີ່ເປັນ ຄລິບນີ້ຂໍກ່າວຄຳວ່າສະບາຍດີ. ຊາດລາວ.